ສະບາຍດີ, ມື້ນີ້ອ້າຍຊິມາສອນກ່ຽວກັບວິຊາຄະນິດສາດ ກ່ຽວກັບບົດຮຽນ ມ.7 ເນາະ. ຫົວຂໍ້ໃຫຍ່ກໍຄືອັນດັບເນາະ. ອັນດັບນັ້ນມີຫຼາຍປະເພດເນາະ, ອັນດັບມີຫຼາຍປະເພດ, ແຕ່ວ່າຂໍ້ໜຶ່ງກໍຄືອ້າຍຊິສອນກ່ຽວກັບອັນດັບເນາະ, ອັນດັບທະວີເນາະ, ທະວີບວກ. ອັນດັບທະວີບວກ ພວກນ້ອງເຂົ້າໃຈບໍ່? ອັນດັບທະວີບວກນະ ຄືມັນຄືເລກທຳມະດາເນາະ, ຄືເລກບວກກັນ. ອ້າຍຍົກຕົວຢ່າງເນາະ, ອ້າຍຊິຍົກຕົວຢ່າງ, ອັນນີ້ຍົກຕົວຢ່າງ. ຕ້ອງສັງເກດຕົວນີ້ກ່ອນເນາະ ຈຶ່ງເຂົ້າໃຈເນາະ. ຄັນແມ່ນໃຜຍັງບໍ່ໄດ້ເຂົ້າໃຈ ຕ້ອງສັງເກດຕົວນີ້ກ່ອນ. ຄືຢ່າໃຫ້ໜຶ່ງເທົ່າໜຶ່ງ, ໜຶ່ງຕ້ອງເທົ່າໜຶ່ງຕົວນີ້. ຄັນສອງເດ້, ສອງມັນຕ້ອງເທົ່າກັບໜຶ່ງບວກໃຫ້ຈຳນວນໃດໜຶ່ງ ເຮົາຍັງບໍ່ຮູ້ເນາະ, ດຽວນີ້ນະ ເຮົາຍັງບໍ່ຮູ້. ຄັນສາມເດ້, ສາມມັນຕ້ອງເທົ່າກັບສອງ ຫຼື ຕ້ອງບວກຈຳນວນໃດໜຶ່ງເນາະ. ຄັນສີ່ເດ້, ສີ່ມັນຕ້ອງເທົ່າກັບສາມເນາະ, ບວກຈຳນວນໃດໜຶ່ງທີ່ເຮົາບໍ່ຮູ້ເນາະ, ຈຳນວນໃດໜຶ່ງທີ່ເຮົາບໍ່ຮູ້ເນາະ ວ່າມັນຈຶ່ງແມ່ນຫຍັງທີ່ຊິເທົ່າເນາະ. ເຮົາຕ້ອງມາເຂົ້າໃຈຕົວນີ້, ຕົວເລກງ່າຍໆນີ້ກ່ອນເນາະ, ອັນດັບທະວີບວກ ກ່ອນທີ່ເຮົາຊິໄປຮຽນໄດ້ເນາະ. ສະນັ້ນ ຄັນພວກນ້ອງຄິດໄລ່ນີ້, ຄັນຢາກໃຫ້ມັນຕ້ອງເທົ່າກັນຕ້ອງຕື່ມໜຶ່ງຕົວ, ຢາກໃຫ້ມັນຕ້ອງເທົ່າກັນຕ້ອງຕື່ມໜຶ່ງຕົວ, ຢາກໃຫ້ມັນຕ້ອງເທົ່າກັນຕ້ອງຕື່ມໜຶ່ງຕົວ, ມັນຈຶ່ງເທົ່າກັນເນາະ, ມັນຈຶ່ງເທົ່າກັນ. ເອົ້າ ເປັນຫຍັງອ້າຍມາຮຽນອັນດັບທະວີບວກ? ອາຈານບໍ່ເຄີຍສອນຈັ່ງຊີ້, ອ້າຍຈຶ່ງສອນ. ອ້າຍຢາກໃຫ້ພວກນ້ອງເຂົ້າໃຈວ່າ ອັນດັບທະວີບວກມັນຄືເລກບວກທຳມະດາ ເປັນຈັ່ງຊີ້. ແຕ່ວ່າເຮົາຊິມາລອງເບິ່ງເນາະ, ຄືອ້າຍຊິມາສ້າງ ຫຼືວ່າມາພິສູດ ສູດຄິດໄລ່ເນາະ, ກໍຄືໃນປຶ້ມບົດຮຽນເນາະ, ຄັນສົມມຸດວ່າອ້າຍຊິມາພິສູດສູດເນາະ, ສົມມຸດນີ້ ອ້າຍສ້າງມາເນາະ, ອ້າຍສ້າງມາເອງນະ ແບບນີ້ນະ. ຄັນ A1 ເດ້, A1 ຕ້ອງເທົ່າກັບ A1 ຕົວນີ້, ໜຶ່ງຕ້ອງເທົ່າກັບໜຶ່ງຕົວນີ້. ຄັນ A2 ເດ້, A2 ບໍ່ຮູ້ຕົວ, A2 ມັນຕ້ອງເທົ່າກັບ A1 ຕົວນີ້. ພວກນ້ອງສັງເກດ, ຄັນເລກໜຶ່ງຢູ່ນີ້ນະ ມັນຕ້ອງມາແທນບ່ອນນີ້, ຄັນສອງຢູ່ນີ້ ມັນຕ້ອງແທນບ່ອນ, ຄັນສາມມັນຕ້ອງແທນບ່ອນ, ຈັ່ງຊີ້ໄປເລື້ອຍໆເນາະ. ນີ້ມັນຕ້ອງ A1 ຕ້ອງບວກຈຳນວນໜຶ່ງ ເຮົາບໍ່ຮູ້ແມ່ນຕົວ. ຄັນ A3 ເດ້, A3 ມັນຕ້ອງເທົ່າກັບ ເອົາສອງມາແທນບ່ອນເນາະ, ຕ້ອງເທົ່າກັບ A2 ບວກຈຳນວນທີ່ເຮົາບໍ່ຮູ້ນະ. A4 ຕ້ອງເທົ່າກັບເອົາສາມມາໃສ່ນີ້ ແລ້ວກໍຈຳນວນທີ່ເຮົາບໍ່ຮູ້ເນາະ ແມ່ນຕົວ. ອ້າຍເອົາຮອບສີ່ໂຕກໍພໍເນາະ. ຄັນຮອບຈັ່ງໃດ? ຄັນຫຼາຍໆເດ້, ຄັນຮອບ M ຊະ. ຄັນ N ໝາຍເຖິງວ່າຈຳນວນທີ່ເຮົາຢາກເອົາຮອບຮ້ອຍ ຮອບພັນ ສາມາດເລືອກໄດ້ຕາມໃຈເນາະ. N ໂຕນີ້ນະ ມັນຕ້ອງເທົ່າກັບຈັ່ງໃດ? ພວກນ້ອງສັງເກດ ຄັນຊິໄດ້ຈັ່ງໃດໂຕນີ້ນະ? ພວກນ້ອງຕ້ອງສັງເກດຢູ່ບ່ອນນີ້ກ່ອນ. ພວກນ້ອງສັງເກດ ຖ້າໜຶ່ງ ມັນຕ້ອງເທົ່າກັບໜຶ່ງຕົວ, ຄັນສອງ ອັນນີ້ມັນຕ້ອງແມ່ນເລກທີ່ຫ້ອຍໃສ່ນີ້ນະ, ເລກທີ່ຫ້ອຍໃສ່ຕົວ A ເນາະ. ອັນນີ້ສອງ ໜຶ່ງເນາະ, ອັນນີ້ສາມ ອັນນີ້ສອງ ອັນນີ້ສີ່ ສາມ. ຄັນ N ເດ້, ຄັນຢາກໃຫ້ມັນຈັ່ງໃດ? ຢາກໃຫ້ມັນຈັ່ງໃດ? ຄັນອ້າຍຂຽນມາກ່ອນ ພວກນ້ອງຊິເຂົ້າໃຈບໍ່? ຄັນ N ຄັນ AM ມັນຕ້ອງ N ລົບໜຶ່ງຈັ່ງຊີ້ນະ, ພວກນ້ອງເຂົ້າໃຈບໍ່? ເອົາ ເປັນຫຍັງອ້າຍຈຶ່ງໃຫ້ລົບໜຶ່ງ? ພວກນ້ອງສັງເກດວ່າຢູ່ບ່ອນນີ້ມາເນາະ, ຄັນສອງມັນຕ້ອງໜຶ່ງຕົວ, ຄັນສາມເດ້ ມັນຕ້ອງສອງຕົວ, ຄັນສີ່ມັນຕ້ອງສາມ, ສະແດງມັນຫຼຸບລົງໜຶ່ງເນາະ. ເອົາ ຊະ ຢາກໃຫ້ຫຼຸບລົງໜຶ່ງ ເຮົາຕ້ອງເອົາຈຳນວນຫ້ອຍຂອງມັນຢູ່ນີ້ລົບໃຫ້ໜຶ່ງຕົວນີ້, ບວກໃຫ້ຈຳນວນທີ່ເຮົາຍັງບໍ່ຮູ້ຕົວນີ້, ບວກໃຫ້ຈຳນວນທີ່ເຮົາຍັງບໍ່ຮູ້ນະ ບ່ອນນີ້ນະ. ແຕ່ພວກນ້ອງສັງເກດ ກັບມາຄືນມາສູ່ຕົວເລກບວກເນາະ, ຕົວທີ່ເຮົາບໍ່ຮູ້ນີ້ມັນຄືກັນໝົດເນາະ, ຄືເລກໜຶ່ງ ເລກໜຶ່ງຄືກັນໝົດຕົວ, ເລກໜຶ່ງຄືກັນໝົດ. ເອົາ ສະນັ້ນ ອ້າຍຊິເຮັດຈັ່ງໃດໄດ້? ເລກໜຶ່ງຄືກັນໝົດ. ຄັນເລກໜຶ່ງຄືກັນໝົດ ສະແດງວ່າທຸກໆພົບໃນນີ້ມັນຕ້ອງ ຕົວທີ່ຊິບວກໃຫ້ພວກນີ້ມັນຕ້ອງຄືກັນ. ສະນັ້ນ ເພິ່ນຈຶ່ງຢູ່ໃນອັນດັບທະວີບວກ ເພິ່ນຈຶ່ງກຳນົດເປັນຕົວ D ເລີຍເນາະ, ເປັນຕົວ D ເນາະ. ເປັນຕົວ D ບວກໃຫ້ຕົວ D ໝົດທຸກໆພົບນີ້, ໝົດທຸກໆພົບນີ້. ເອົາ ສະນັ້ນ ເພາະວ່າເປັນຫຍັງອ້າຍຈຶ່ງເອົາຕົວ D ໄດ້ທຸກໆໂຕ? ເພາະວ່າພວກນ້ອງສັງເກດ ອ້າຍຍົກຕົວຢ່າງເລກບວກງ່າຍໆ ຢູ່ຂ້າງເທິງເນາະ, ມັນຕ້ອງແມ່ນເລກຕົວດຽວ. ຄັນຕົວດຽວ ຄັນເຮົາເຮັດຕົວ D ມັນຕ້ອງ D ໝົດເນາະ. ເຮົາຕົວ Q ຫຼືວ່າຕົວອີ່ຫຍັງກໍ ເຮົາຕ້ອງແທນສັນຍະລັກຕົວດຽວເນາະ, ແມ່ນບໍ່? ພໍເຂົ້າໃຈບໍ່? ສະນັ້ນ ອ້າຍວ່າອ້າຍຊິມາພິສູດສູດເນາະ ແມ່ນຕົວະ? ອ້າຍວ່າອ້າຍຢາກມາພິສູດສູດຕົວະນີ້. ສະແດງວ່າບ່ອນນີ້ອ້າຍຢາກໃຫ້ພວກນ້ອງເຂົ້າໃຈຕື່ມວ່າ ຄັນມາຮອບນີ້ຈັ່ງຊີ້ນະ ຄືຄັນ A2 ເທົ່າຜົນນີ້ຄື A2 ເນາະ A2 ເທົ່າກັບ A1 ບໍ່ D ເນາະ ມາແທນໃສ່ໄດ້ບໍ່? ຄັນ D ອ້າຍຂຽນຕົວເກົ່ານະ D ແມ່ນ D ຂອງຕົວນີ້ D ຂອງຕົວນີ້ ສະນັ້ນອ້າຍຊິເຮັດຈັ່ງໃດ? ແຕ່ວ່າ A2 ຂອງອ້າຍກໍຄືບວກຫຍັງ? A2 ເທົ່າກັບ A1 ຕົວນີ້ ບວກ D ນີ້ແມ່ນຕົວ A2 ເທົ່າກັບ A1 ບວກ D ຢູ່ຂ້າງເທິງເນາະ ເທົ່າກັບ A1 ຕົວ ໄດ້ 2D ຕົວນີ້. ນີ້ ຕໍ່ມາເນາະ ຄື D ຕົວນີ້ຈະຂຽນຄືເກົ່າ D ຂອງຕົວນີ້ຂັ້ນມາ D ຄືເກົ່າເນາະ. ນີ້ ຕ້ອງບວກໃຫ້ຈຳນວນໃດ? ພວກນ້ອງຮູ້ບໍ່? A3 ຂອງເຮົາກໍຄື A3 ຂອງເຮົາແມ່ນຕົວນີ້ແມ່ນຕົວ A3 ຂອງອ້າຍກໍຄືຕົວນີ້ຕົວ. ສະນັ້ນເອົາໜຶ່ງມາ 2D ຕົວ A3 ນີ້ ຈຶ່ງໄດ້ເທົ່າກັບຈັ່ງໃດ? ລວມເຂົ້າກັນໄດ້ A1 ບວກໃຫ້ຈັ່ງໃດ? ຈັ່ງໃດ? 3D ຕົວນີ້. ນີ້ ເອົາ ເປັນຫຍັງອ້າຍຈຶ່ງອະທິບາຍຈັ່ງຊີ້? ຕ້ອງມີຈຸດທີ່ອ້າຍຢາກເນັ້ນໃສ່ເນາະ ອ້າຍຈຶ່ງອະທິບາຍຈັ່ງຊີ້ເນາະ. ຄືພວກນ້ອງສັງເກດ ດຽວນີ້ A4 ຂອງເຮົາແມ່ນພົບນີ້ຕົວນີ້ A4 ເນາະ ແລະ A3 ຂອງເຮົາແມ່ນພົບນີ້ຕົວນີ້. ພວກນ້ອງສັງເກດ ຄັນວ່າ AM ຈັ່ງຊີ້ນະ ຍັງຊິແມ່ນຫຍັງຈັ່ງຊີ້ນະ ເພາະວ່າເຮົາຍັງບໍ່ຮູ້ແມ່ນຕົວ ດຽວນີ້ເຮົາຍັງບໍ່ຮູ້. ຄັນຊັ້ນ ອ້າຍຢາກໃຫ້ພວກນ້ອງສັງເກດຢູ່ອີກບ່ອນໜຶ່ງຕື່ມວ່າ ພວກນ້ອງສັງເກດວ່າເຫັນບໍ່? ຄັນສອງ ອັນນີ້ຕ້ອງເປັນ A1 ຕົວ ຄັນສອງ A1 ຕົວ ນີ້ ຄັນສອງ A1 ແຕ່ວ່າຄັນສອງ 1D ຕົວ ຄັນ A3 ນະ A3 ບໍ່ຕ້ອງໄປເບິ່ງຢູ່ຈຸດນີ້ແຫຼະ ເພາະເຮົາຄິດໄລ່ຮອບມາ ເພາະເຮົາຄິດໄລ່ອໍແຖວນີ້ແມ່ນຕົວ ຄັນຈັ່ງຊັ້ນແມ່ນຕົວ. ສະນັ້ນ ຄັນ A3 ເຮົາຕ້ອງເບິ່ງຟາກນີ້ A3 A1 ເອົ້າ ຄືມັນຄືກັນອ້າຍເນາະ ຢູ່ບ່ອນນີ້ຕົວ A1 ຄືກັນເນາະ ແຕ່ວ່າມັນຕ່າງຢູ່ D ອັນນີ້ຢູ່ບ່ອນນີ້ມັນມີ D ຕົວດຽວ ອັນນີ້ມີ D ສອງໂຕ ເພາະວ່າພວກນ້ອງສັງເກດ ຄັນ A3 ມັນສອງ ຄັນ A2 ມັນໜຶ່ງ ຄັນ A4 ມັນສາມ ຈັ່ງຊີ້ ຊິເຮັດຈັ່ງໃດໄດ້? ຊິເຮັດຈັ່ງໃດໄດ້ອ້າຍ? ສະນັ້ນ ຄັນ AN ເດ້ ຄັນ AN ພວກນ້ອງສັງເກດເຫັນຕົວ ມັນຄືກັນໝົດຕົວ ຄືອ້າຍຊິຂຽນອີກຟາກໜຶ່ງ A1 ຕົວນີ້ ຕ້ອງເທົ່າກັບ A1 A2 ຕົວ ເທົ່າກັບ A1 ບວກ D ຕົວນີ້ A3 ເດ້ ເທົ່າກັບ A1 ບວກ 2D ຕົວ 2D ນີ້ A4 ເດ້ ເທົ່າກັບ A1 ບວກໃຫ້ 3D ນີ້ ໂຕທີ່ເຮົາຄິດໄລ່ຂັ້ນເທິງນະ ພວກນ້ອງສັງເກດ ຄັນ ອ້າຍຊິອະທິບາຍເຕີມອີກ ຄັນໜຶ່ງເນຍ A1 ໂຕນີ້ມັນຄືກັນໝົດເນາະ A1 ໂຕນີ້ຄືກັນໝົດດຽວນີ້ນະ ແຕ່ວ່າມັນຕ່າງຢູ່ D ເນາະ ຄືສອງເນາະ 1D ເນາະ ຄືສາມນີ້ 2D ຄືສີ່ ສີ່ແລ້ວ 3D ຈັ່ງຊີ້. ສະນັ້ນ ເຮົາສາມາດໄດ້ເລີຍ AN ຂອງເຮົາກໍຄື A1 ຕົວນີ້ ເທົ່າກັບ ຍ້າຍມັນ ອັນນີ້ມັນຫຼຸດລົງຕົວ ສະແດງມັນຫຼຸດລົງແມ່ນຕ້ອງແມ່ນ M ລົບໜຶ່ງຕົວນີ້ M ລົບໜຶ່ງ D ຕົວ ເອົາມັນຫຼຸດລົງເດ້. ເອົາ ສະນັ້ນ ອ້າຍຈຶ່ງສາມາດໄດ້ວ່າ AN ຂອງອ້າຍກໍຄື A1 ບວກໃຫ້ N ລົບໜຶ່ງ D ຕົວ. ອັນນີ້ແມ່ນພົບທົ່ວໄປຂອງອັນດັບທະວີບວກເນາະ. ເພິ່ນເອີ້ນວ່າຈັ່ງໃດ? ເອີ້ນວ່າຫຍັງ? ເອີ້ນວ່າພົບທົ່ວໄປຂອງອັນດັບທະວີບວກເນາະ. ພົບທົ່ວໄປຂອງອັນດັບທະວີບວກແມ່ນຕົວນີ້ ພົບທົ່ວໄປຂອງອັນດັບທະວີບວກ. ເອົ້າ ອັນນີ້ຕ້ອງຈື່ເດ້ ອັນນີ້ເປັນຊື່ອື່ນຂອງມັນເນາະ ຄື AN ຕົວນີ້ນະ ເພິ່ນເອີ້ນວ່າພົບທົ່ວໄປຂອງອັນດັບທະວີບວກເນາະ. AN ຕົວນີ້ເພິ່ນເອີ້ນວ່າພົບທົ່ວໄປຂອງອັນດັບທະວີບວກເນາະ AN ເນາະ ຄືເພິ່ນເອີ້ນວ່າເປັນພົບທົ່ວໄປຂອງອັນດັບທະວີບວກເນາະ ຕົວນີ້ນະ. ສະນັ້ນ ຕໍ່ມາເນາະ ອັນນີ້ຫາກໍໄດ້ພົບທົ່ວໄປເນາະ ແຕ່ເຮົາຊິໄປຄິດໄລ່ກ່ຽວກັບຜົນບວກເນາະ ຄືຜົນບວກພົບທຳອິດຂອງອັນດັບທະວີບວກເນາະ ຫຼືວ່າຄັນຕົວນີ້ເຮົາຫາກໍຮູ້ວ່າ A ແມ່ນຈຳນວນພົບໃດໜຶ່ງເນາະ. ສະນັ້ນ ເປັນແນວໃດເຮົາລອງໄປຕໍ່ໃໝ່ເນາະ ຄັນມີບ່ອນໃດບໍ່ເຂົ້າໃຈກໍສາມາດແຊັດຖາມເຕີມເນາະ.